ຈັດໜັກໄປເລີຍ ສຳລັບທີມຊາດລາວຊຸດໃຫຍ່ນະ ກະກຽມຈະເດີນທາງໄປເກັບຕົວຝຶກຊ້ອມຢູ່ທີ່ປະເທດຍີ່ປຸ່ນເນາະ. ຈະໄດ້ອອກເດີນທາງໄປໃນແລງມື້ນີ້ເນາະ 24 ພຶດສະພາ 2025 ແລະ ຈະເດີນທາງເຖິງສະໜາມບິນສາກົນໂອຊາກາ ປະເທດຍີ່ປຸ່ນ ໃນຕອນເຊົ້າຂອງວັນທີ 25 ພຶດສະພາ 2025 ນະ. ກໍກັບມາອີກຄັ້ງໜຶ່ງເນາະ ກໍຖືວ່າຫາຍໜ້າຫາຍຕາໄປຫຼາຍມື້ພໍສົມຄວນເນາະ ເພາະວ່າຕິດພາລະກິດກັນແດ່ເນາະ. ເຊິ່ງມື້ນີ້ເຮົາຈະໄປອັບເດດຄວາມເຄື່ອນໄຫວຂອງທີມຊາດລາວຊຸດໃຫຍ່ເນາະ. ເຊິ່ງລ່າສຸດສະຫະພັນບານເຕະແຫ່ງຊາດລາວກໍມີການປະກາດຢ່າງເປັນທາງການແລ້ວວ່າ ທີມຊາດລາວຊຸດໃຫຍ່ປະກອບດ້ວຍຄະນະຄູຝຶກ, ນັກກິລາ ພາຍໃຕ້ການນຳທີມຂອງທ່ານ ຮາ ຮົກຈູນ ຫົວໜ້າຄູຝຶກສັນຊາດເກົາຫຼີໃຕ້ເນາະ ກຽມຈະອອກເດີນທາງໄປເກັບຕົວຝຶກຊ້ອມຢູ່ທີ່ສູນເຈກຣີນຊາໄກ ໃນເມືອງໂອຊາກາ ປະເທດຍີ່ປຸ່ນ ລະຫວ່າງວັນທີ 24 ພຶດສະພາ ຫາວັນທີ 2 ມິຖຸນາ 2025 ເນາະ ເພື່ອວ່າກຽມຄວາມພ້ອມກ່ອນຈະພົບກັບທີມຊາດເນປານ ໃນການແຂ່ງຂັນບານເຕະຊິງແຊ້ມອາຊີຮອບຄັດເລືອກ 2027 ຫຼືວ່າລາຍການ AFC Asian Cup Saudi Arabia 2027 Qualifier Final Round ນະ. ຈະເປັນຮອບຄັດເລືອກຮອບສຸດທ້າຍກັນແລ້ວເນາະ. ເຊິ່ງວ່າທີມຊາດລາວກໍໄດ້ກຳນົດອອກເດີນທາງໃນວັນທີ 24 ພຶດສະພາ 2025 ກັນໃນຕອນແລງມື້ນີ້ເນາະ ໂດຍສະໜາມບິນສາກົນວັດໄຕ ແລະ ກໍຈະເດີນທາງໄປຮອດສະໜາມບິນສາກົນໂອຊາກາ ປະເທດຍີ່ປຸ່ນ ໃນຕອນເຊົ້າຂອງວັນທີ 25 ພຶດສະພາ 2025. ເຊິ່ງວ່າການເດີນທາງຄັ້ງນີ້ເນາະ ທີມຊາດລາວຊຸດໃຫຍ່ຈະມີການອຸ່ນເຄື່ອງກັບສະໂມສອນໃນປະເທດຍີ່ປຸ່ນນະ ກໍຖ້າຕິດຕາມວ່າຈະເປັນສະໂມສອນໃດນະ ກໍຖ້າຕິດຕາມກັນເບິ່ງ. ຖ້າມີຄວາມເຄື່ອນໄຫວອາດຈະມີການລາຍງານໃຫ້ຕື່ມກັນນະ. ເຊິ່ງວ່າການໄປເກັບຕົວຄັ້ງນີ້ກໍຖືວ່າສຳຄັນເສຍເຫຼືອເກີນເນາະ ສຳລັບທີມຊາດລາວເນາະ ເພາະວ່າຈະມີນັດລົງສະໜາມພົບກັບທີມຊາດເນປານເນາະ ຈະເປີດບ້ານຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ຮັບການມາຢາມຂອງທີມຊາດເນປານ ໃນເວລາ 19 ໂມງ 00 ຢູ່ທີ່ ສປປ ລາວເຮົານະ. ກໍຖ້າຕິດຕາມ ເພາະວ່ານີ້ເປັນນັດທີສອງກັນແລ້ວ ເພາະວ່ານັດທຳອິດກໍເສຍໃຫ້ກັບທີມຊາດຫວຽດນາມມາກ່ອນເນາະ 0-5 ນະ. ເຊິ່ງວ່ານັດນີ້ກໍເປັນໂອກາດທີ່ດີທີ່ສຸດເນາະ ທີ່ວ່າທີມຊາດລາວຈະມີໂອກາດຈະເກັບຄະແນນໄດ້ນະ ກໍຖ້າຕິດຕາມກັນເບິ່ງ. ເພາະວ່າທີມຊາດລາວກໍຢູ່ໃນກຸ່ມ F ເນາະ ຮ່ວມກັບທາງດ້ານເນປານ, ມາເລເຊຍ, ຫວຽດນາມ. ເຊິ່ງວ່າທີມຊາດລາວຍັງເຫຼືອອີກຫ້ານັດນະ ກໍຄືນັດຕໍ່ໄປ 10 ມິຖຸນາ 2025 ເປີດບ້ານຮັບການມາຢາມຂອງທີມຊາດເນປານ ແລະ ກໍນັດທີສາມຈະພົບກັບທີມຊາດມາເລເຊຍເນາະ ຈະແຂ່ງຂັນຢູ່ທີ່ລາວເຊັ່ນດຽວກັນເນາະ ໃນວັນທີ 9 ຕຸລາ 2025 ແລະ ກໍນັດທີສີ່ຈະບຸກໄປຢາມທາງດ້ານມາເລເຊຍເນາະ ໃນວັນທີ 14 ຕຸລາ 2025 ແລະ ກໍນັດທີຫ້າຈະເປີດບ້ານຮັບການມາຢາມຂອງທີມຊາດຫວຽດນາມເນາະ ໃນວັນທີ 18 ພະຈິກ 2025 ແລະ ກໍນັດສຸດທ້າຍທີມຊາດລາວຈະບຸກໄປຢາມທາງດ້ານທີມຊາດເນປານໃນວັນທີ 31 ມີນາ 2026 ນະ. ເຊິ່ງວັນນີ້ກໍເປັນຄວາມເຄື່ອນໄຫວຫຍໍ້ໆຂອງທີມຊາດລາວຊຸດໃຫຍ່ນະ ຈະ